ກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນໝົດສູ່ຄູ່ສູ່ຄົນ ວ່າທາງຝັ່ງລາວ ທາງຝັ່ງໄທ ຫຼື ຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈຳໝ່ຳອີກແລ້ວ. ຕອນນີ້ກໍ 5 ໂມງເຢັນເນາະ ຝົນກໍຢຸດຕົກແລ້ວ. ສາກໂຄມໃຫ້ແມ່ເຖົ້າຄຳ ເພິ່ນຈະໄປໄຕ່ຂຽດຕອນຄ່ຳມື້ນີ້ເນາະ. ພາເພິ່ນໄປໄຕ່ຂຽດກັບພໍ່ເຖົ້າຄູນກັບປ້ານາງ. ຝົນຫາກໍຢຸດຕົກ ພໍ່ເຖົ້າເພິ່ນກໍຂົນຖ່ານມາໄວ້ ຂົນຖ່ານມາໄວ້ໃນຕູ້ເພິ່ນ. ເພິ່ນນອນ. ໜຶ້ງເຂົ້າບໍ່ພໍ່ເຖົ້າ? ໜຶ້ງເຂົ້າ. ຕອກໝາກອິນທີງາມແຮງ ພໍ່ແມ່ພີ່ນ້ອງ. ນີ້ ຝົນຕົກ ຕົ້ນໄມ້ຕົ້ນຕອກກໍຊື່ນ ຄົນກໍຊື່ນ ສັດສາວາສິ່ງກໍຊື່ນ. ງາມບໍ່ເຖົ້າ? ດອກມັນງາມເດ້. ພໍດີຝົນຕົກໃສ່ເຕົາຖ່ານເລີຍ ບໍ່ໄດ້ຫົດມັນ. ຝົນຕົກແຮງເຕີບ ພໍ່ແມ່ພີ່ນ້ອງ ແຕ່ເຊົ້າ ຈົນວ່າ 5 ໂມງແລງ ຈຶ່ງໄດ້ເຊົາຕົກ ເຊົາຕົກວ່າ. ຕອນນີ້ຄຶ້ມຢູ່ ເຈົ້າກໍມື້ແລງກໍຊິຕົກອີກໄປຈັກນີ້ເນາະ. ບໍ່ຕົກເນາະມື້ແລງ. ບໍ່ຕົກບໍ່? ມັນຕົກແລ້ວແຫຼະ. ເອີຍ ແມ່ເຖົ້າ ຫຼັງສັງກະສີ ຝົນຕົກອີກບາດໜ້ານີ້ ເປີດນະໃຫ້ແມ່ເຖົ້າ ພໍໄດ້ຕົງເອົານ້ຳ ຫຼັງສັງກະສີ. ໄປໃສແລ້ວແມ່ເຖົ້າ? ສະບາຍດີນ້ອງແອນນາ. ອ່ະ ໂຄມແມ່ເຖົ້າ ແອນນາຈັບເອົາ ພໍໄດ້ໄຕ່ການຂຽດ. ຮ້ອງ ສຽງກົບຮ້ອງຢູ່ເດ້ນີ້ກະ ຈັກຢູ່ໃນໜອງບໍ່ ຢູ່ໃນໃສ. ອ້າວ ຄືບໍ່ສາກສອງອັນ? ມຶກ ເອົາໄປສາກອີກກໍແລ້ວ. ໄດ້ຫຍັງກິນແລງ? ຫຼານເອົາຫຍັງມາໃຫ້ກິນ? ແກງເຫັດ. ຝົນຕົກອາກາດເຢັນ ນອນເຢັນເດ້ບັດນີ້ເນາະ ນອນເຢັນ. ໂດຍ ຝົນຕົກລະເຢັນ ສຽງກົບຮ້ອງຢູ່ໃນໜອງ ມີແຮງເດ້ ນ້ຳກໍຫຼາຍເຕີບໃນໜອງກະ ຫຼາຍເຕີບ. ເຕັມ ເຕັມຄືເກົ່າ. ໂອ້ ໄດ້ແກງເຫັດ ຫຼານເອົາແກງເຫັດມາໃຫ້. ເອົາມາສົ່ງຄູ່ມື້ບໍ່ ຂອງຢູ່ຂອງກິນ ມາຈອບເບິ່ງແມ່ຫັ້ນແຫຼະເນາະ. ມາຈອບເບິ່ງ ຄ່ອຍເມືອໄວ້. ມີມາດອກຫວານນີ້ ມື້ອື່ນນະຊິເມືອພຸ້ນບໍ່? ຄັນບໍ່ໄດ້ຕິດມື. ຄັນມັນ ຢ້ານທາງນີ້ ຢ້ານມັນເປື້ອນ ມັນຫຍັງ ຢ້ານພະລາດ ຢ້ານຫຍັງ ຄ່ອຍເມືອຄ່ອຍມາ. ມື້ວ່າມຶງມາອີກເດີ. ນີ້ໄດ້ແກງເຫັດແລ້ວ ແລ້ວແລງແລ້ວເນາະແມ່ເຖົ້າ. ມັນຊິພາກັນໄປອັນນັ້ນແຫຼະ ສາກໂຄມນະ ຊິໄປກ້ານ. ນີ້ນາ ໄປກ້ານໜຶ່ງມື້ແລງໄປນຳກັນ. ໄປບໍ່? ເພິ່ນບໍ່ລືມ. ແມ່ກູດີໃຈເຫັນຮຸ່ງຢູ່ບໍ່ ກູຊິຢູ່ບໍ່? ຈັບບໍ່ທັນດອກ ກູມີຢູ່ຄືຢູ່ ຈັບບໍ່ທັນດອກ. ຫ້ອງຢູ່ນຳມື້ນີ້ກໍ ໃນທົ່ງໄຮ່ທົ່ງນານີ້ມັນກໍອອກເບິດແຫຼະ. ໄກແມ່ ມັນໄກໃຄບໍ່? ແມ່ເຮົາກໍໂທມາໄປກ້ານຂຽດກ່ອນ ເພາະໄດ້ກິນແລ້ວຈຶ່ງເອົາມາສູ່ພໍ່ເຖົ້າກິນ ຕາບ່າວຈະມາກິນ. ແມ່ນລະ. ຈັກຊິໄດ້ຈັກຊິຍັງ ຟັງເບິ່ງມື້ແລງ ເນາະ. ແມ່ນ ຄືຊິຕົກແຮງຢູ່ດອກ. ຕົກແຮງໃດຢູ່ເຊໂນແມ່ເຖົ້າ. ມາແຕ່ພຸ້ນເດ້. ຕົກແຮງຢູ່ເຊໂນກໍຕົກແຮງ. ບາດນີ້ມັນຕົກອີກ ບາດນີ້ເປີດຝາອອກ ໂຕ່ງເອົານ້ຳອີກ. ມັນລ້າງສັງກະສີເບິດແລ້ວເດ້. ມັນລ້າງຊິ ກໍລ້າງເບິດແລ້ວເດ້. ອັນໜ້າຊິກ່ອນ. ບາດໜ້າລະກໍເປີດອອກ ພໍໄດ້ນ້ຳ ເຮົາກໍໂຕ່ງເອົານ້ຳເກືອບ 600 ລິດລະ. ເກືອບ 600 500 ປາຍພຸ້ນແຫຼະ ໂຕ່ງເອົາ. ເຢັນ ພໍ່ເຖົ້າເພິ່ນກໍໜຶ້ງເຂົ້າ ບໍ່ໄດ້ໜຶ້ງເຂົ້າບໍ່ແມ່ເຖົ້າ? ຫຸງເຂົ້າຈ້າວບໍ? ໂອ້ ໄປຫາພໍ່ເຖົ້າຄູນກ່ອນບາດນີ້ ແມ່ເຖົ້າແກ້ວເພິ່ນເຮັດຫຍັງ? ມາຢ້ຽມມາຢາມແມ່ເຖົ້າຄືເກົ່າ ບໍ່ໄດ້ໄປທາງໃດດອກ ຝົນຕົກ ພຸ້ນ ຟ້າດັງ. ແມ່ເຖົ້ານອນບໍ່ແມ່ເຖົ້ານະ? ພໍດີຝົນຕົກປຽກ ລົງເຫຼືອໄດ້ຢູ່ເດ້ນີ້ 20 ສອບນີ້ ຫາເບິ່ງ ກວ່າບໍ່ພໍ່ເຖົ້າ? ໂອ້ ໄມ້ໃຫຍ່ອີ່ຫຼີຊະ ສູງອີກເດ້ນີ້ ເຈົ້າເຮັດນີ້. ອໍ ສູງອີກ. ຊຸ່ມເຢັນແລ້ວ ຝົນຕົກ ໜໍ່ໄມ້ກໍເກີດແລ້ວແຫຼະນີ້ ເລີ່ມເກີດແລ້ວໜໍ່ໄມ້ກໍ. ບາດແລ້ວກໍເຮັດຮົ້ວອີກພໍ່ເຖົ້າ ເຮັດຮົ້ວອ້ອມຕູບເຈົ້ານີ້ ອ້ອມແລ້ວກໍບ່ອນລົດໄຖພຸ້ນເນາະ ບໍ່ໃຫ້ງົວເຂົ້າ. ອ້ອມເຮັດທາງເຂົ້າ ອ້ອມຮົ້ວ. ນ້ຳກໍເຕັມ ເຮົາກໍໄດ້ນ້ຳເຄິ່ງຖັງ 500 ລິດພຸ້ນແຫຼະ. ໂອ້ ໄດ້ຫຼາຍເຕີບ. ໂຕ່ງຫັ້ນບໍ່? ໂຕ່ງເອົາ ໂຕ່ງເອົາ ແລ້ວກໍໄປໃສ່ຖັງ. ນ້ຳຝົນບໍ່ຄັກໆນະ. ມັນຕົກແຮງຊະນະ ບໍ່ມີເດ້ຝຸ່ນ. ບໍ່ມີດອກ ຝົນຕົກແຮງບໍ່ມີດອກຂີ້ຝຸ່ນ. ຊື່ນມັນ ຫົວສີໄຄກໍຂຸດມາປູກອີກພໍ່ເຖົ້າ ເອົາມາເໜັບອີກນີ້ ອ້ອມໂລດນີ້ ເອົາມາປູກໂລດຫົວສີໄຄ. ຢ້ານແຕ່ບໍ່ແພ້ຫຍ້າ. ຫຍ້າ ໝາກໍເສຍ ມັນຫົກກະ ໝາກໍລົກ. ບໍ່ໄດ້ສາດເນາະ ເຮືອນເຈົ້າເນາະ ບໍ່ໄດ້ຮົ້ວບໍ່? ບໍ່ໄດ້ຮົ້ວເນາະ. ໂອ້ ບໍ່ໄດ້ຮົ້ວນະ. ບໍ່ໄດ້ຮົ້ວນະ. ລົມເຂົາໄປຢູ່ຫັ້ນສະໝອຍ ບໍ່ໄດ້ຍິນຮອດລົມ. ບໍ່ໄດ້ຍິນຮອດລົມ ເຂົາໄປຢູ່ສະໝອຍ. ຈັກຊິກິນຫຍັງຕອນແລງນີ້ເນາະ. ບໍ່ກິນດອກ ເຂົາບໍ່ກິນເນາະ. ນະ ສຽງຂຽດ ຫຼາຍເຕີບນ້ຳ ໂກນເອົາໂລດແມ່ເຖົ້າເອີຍ ໂກນເອົາໄປປູກ. ຂ້ອຍຢາກແລ້ວກໍກິນ. ຕົວນ້ອຍກໍເອົາໂລດຫາ ປູກໃຫ້ອ້ອມໝົດ. ໜໍ່ໄມ້ເຮົາກໍເລີ່ມຢາກແຕກແລ້ວ ຊືນໜໍ່ໄມ້ໄລ່. ສັບອ້ອມຫຼາຍໆກົກແລ້ວ. ປູກອ້ອມໆແຖວປ່າ ແຖວປ່າກໍປູກ. ແລ້ວກໍຕິດເລີຍ. ພໍໄດ້ກິນເນາະ ມັນກໍລາມຂຶ້ນໄປໂລດແຫຼະພໍ່ເຖົ້າ. ບັກອຶບັກຫຍັງກໍປູກນະ ມັນກໍລາມຂຶ້ນໂລດແຫຼະ. ປູກເອົາອອກໄປ ຝົນຕົກ. ມັນກ້ານຂຽດໄປນຳເຂົາຢູ່. ກ້ານໃນໜອງໃນຫຍັງນີ້ ໃນໄຮ່ນາ. ເພິ່ນເດ້ ສຽງກົບລະຮ້ອງເນາະ. ຈັກວ່າສຽງກົບບໍ່ເຮີ້ຍ ຢູ່ໃນໄຮ່ນານະ. ກົບຫັ້ນແຫຼະຮ້ອງຢູ່ໃນນານະເດ້. ອົບ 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 ອົບຢູ່. ເອັບ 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 ຢູ່ໃນກົບ ມັນຢູ່ໃນຫຼືບໃນຫຍັງກໍອອກມາເບິດແຫຼະ. ຢູ່ຕາມຫ້ອງ ແມ່ນ້ອງພໍ່ແອນັ້ນ ງົມເອົາໂລດ ມັນໂຕນໂດນລົງໜອງແລ້ວກໍງົມ. ເອົາແຮ່ຫວ່ານໃສ່ກະເທົາແລ້ວ. ອັນເດ້ ນ້ອງບໍ່ແອນເດ້. ແມ່ນບໍ່? ພຸ້ນທາງຂ້າງເບິ່ງພຸ້ນ ແມ່ນ ປູກຂຶ້ນແລ້ວນະ. ແນ່ ເຫັນບໍ່? ມັນຊື່ນສັດສາວາສິ່ງ ຝົນຕົກໃສ່ແລ້ວເນາະ. ອີ່ຫຍັງກໍຊື່ນ ກະຮອກກະແຕກໍຊື່ນໝົດແລ້ວ. ຄົນກໍຊື່ນ ຊື່ນແລ້ວ. ບໍ່ຮ້ອນບໍ່ອ້າວ. ມັນເປື້ອນ. ຫັ້ນເດ້ ນ້ອງນີ້ ນ້ອງ ນ້ອງບໍ່ແອເດ້ຫັ້ນໃດ ໃສ່ເບັດກົບຈັ່ງວ່າໄດ້ເນາະ ເອົາຂີ້ກະເດືອນໄປໃສ່ ມັນບໍ່ກິນເນາະ. ເຮົາວ່າມັນກິນເດ້. ໂອ້ຍ ຍັງບໍ່ໄດ້ງ່າຍ. ສະບາຍດີແມ່ນ້ອງໂຕໂນ່. ສະບາຍດີ ໄປກິນໝາກຢາງກັບປ້ານາງ. ໝາກຢາງ. ໂດຍ. ສຳບາຍເນາະ ບໍ່ມີລູກມີເຕົ້າ ລູກເຕົ້າກໍຢູ່ເຊໂນ ຢູ່ນຳຍ່າ. ແມ່ບອກ ອັນ ພໍ່ເຖົ້າບອກວ່າ ກ້ານຂຽດມາເດີ ຈະກິນຂຽດ. ຕາບ່າວຈະມາກ້ານ ມື້ແລງນະຊິໄປກ້ານ. ມື້ແລງເປັນການຄຽດ ໄດ້ ມື້ເທື່ອໄດ້ມື້ອື່ນກໍຊິໄດ້ເມືອ. ຢູ່ເຊໂນຝົນຕົກກໍ ມັນກໍຊຸ່ມກໍພໍດີແຫຼະ ຂຸດຫ້ອງນ້ຳໃຫ້ເພິ່ນ. ຝາກພໍ່ໆແມ່ໆເປັນກຳລັງໃຈໃຫ້ພໍ່ເຖົ້າຄູນ ແມ່ເຖົ້າແກ້ວ ເຖົ້າຄຳນີ້ເດີ ແລະແມ່ນ້ອງໂຕໂນ່ ແລ້ວກໍບ່າວຈະໝ່ຳເນາະ. ມາຮອດນີ້ບ່າວຈະໝ່ຳຂໍຂອບບຸນຂອບຄຸນພໍ່ໆແມ່ໆ FC ທຸກທ່ານທີ່ເບິ່ງຄລິບບ່າວຈະໝ່ຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈໃຫ້ບ່າວຈະໝ່ຳເຮັດຄລິບໃໝ່ໆອອກມາ ໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ຂໍໃຫ້ພໍ່ແມ່ FC ທຸກທ່ານຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ, ຄິດສິ່ງໃດກໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ, ທຳມາຄ້າຂາຍ ຊື້ໄດ້ຂາຍໝານ, ເຮັດທຸລະກິດອັນໃດປະສົບຜົນສຳເລັດໃນໜ້າທີ່ການງານແດ່ເດີ. ຝົນຕົກທາງໄທ ໃຫ້ຝົນຕົກທົ່ວປະເທດເນາະ ເພື່ອໃຫ້ຊຸ່ມເຢັນເດີ. ນີ້ ຢູ່ດີມີແຮງ. ຝາກພໍ່ໆແມ່ໆເປັນກຳລັງໃຈຄອບຄົວບ່າວຈະໝ່ຳ ກົດຕິດຕາມ ກົດໄລ ກົດແຊ ຢ່າລືມກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຂອງບ່າວຈະໝ່ຳ. ບ່າວຈະໝ່ຳກໍຊິຂໍຕົວລາພໍ່ແມ່ພີ່ນ້ອງໄປກ່ອນ ເຈີກັນຄລິບໜ້າ. ຂໍກ່າວຄຳວ່າສະບາຍດີ ສະບາຍດີ. ເລີກວຽກເລີກງານແລ້ວບໍ່ ພໍ່ແມ່ FC ເບິ່ງຢູ່ຈັງຫວັດໃດ ເມືອງໃດ ແຂວງໃດ ປະເທດໃດ ຄອມເມັນມາຫຼິ້ນນຳບ່າວຈະໝ່ຳແດ່ເດີ. ທັກທາຍສະບາຍດີ ສະຫວັດດີ ສະບາຍດີແມ່ນ້ອງໂຕໂນ່.